ໂອ້ ເຄື່ອງຫຼາຍເນາະ ເສື້ອຜ້າ. ດີໃຈແຮງ. ດີໃຈແຮງບໍ່? ອັນນີ້ມັນຫຍັງອັນນີ້? ບໍ່ຮູ້. ບໍ່ຮູ້. ເຈົ້າກິນໄດ້ບໍ່ນີ້ນະ? ຮະ? ເຈົ້າເຄີຍກິນບໍ່ນີ້? ບໍ່ເຄີຍ. ບໍ່ເຄີຍ. ກໍຄືອ້າຍເພິ່ນວ່າ ຫຼັງຈາກໃຫ້ຂອງແລ້ວ ມື້ໜ້າກະອ້າຍວ່າຊິໃຫ້ອີກ ເຈົ້າຈັ່ງຊິເອົາບໍ່? ອໍ ສົມມຸດວ່າອ້າຍເພິ່ນກະຊິໄປຢ້ຽມຢາມເຈົ້າ ຊິໄປທ່ຽວໃນເຮືອນເຈົ້ານີ້ ກະໄປໄດ້ບໍ່? ໄປໄດ້ເນາະ. ອີ່ຫຼີບໍ່ນ້ອງ? ບໍ່ໄດ້ສ້າງຄອນເທັນ. ໄປໄດ້ເນາະ. ອີ່ພໍ່ອີ່ແມ່ເຈົ້າເດ ເຈົ້າຊິວ່າຈັ່ງໃດ? ພໍ່ແມ່ ໃຫ້ໄປ. ອໍ ທັກທາຍສະບາຍດີ ທັກທາຍສະບາຍດີ FC ຝັ່ງລາວຝັ່ງໄທ ຢູ່ຕ່າງປະເທດ ພີ່ນ້ອງເອີຍ. ມື້ນີ້ບ່າວວົງກໍໄດ້ເດີນທາງໄປສູ່ໝູ່ບ້ານພູນໝາກມີ້ ທຸກຄົນ. ເປັນໝູ່ບ້ານທີ່ວ່າມີສັນຍານ ທຸກຄົນເອີຍ ເພາະວ່າບ້ານບ່າວວົງກະບໍ່ມີສັນຍານ. ຕອນນີ້ກະບ່າວວົງຖືຂອງມາແຕ່ປະເທດໄທ ທຸກຄົນ ເພາະວ່າອ້າຍເພິ່ນຝາກຂອງມາໃຫ້ ແລ້ວກະໄປໃຫ້ບ່າວວົງໄປສະພານບຸນໃຫ້ສາວໄປ້ ທຸກຄົນ. ເພາະວ່າມື້ນີ້ກະຊິໄດ້ເຈີນ້ອງຫຼືບໍ່ກະບໍ່ຮູ້ຄືກັນນະ ເພາະວ່າບາງທີນ້ອງກະຊິໄປວຽກໄປງານ ທຸກຄົນເອີຍ. ຂອງມາຈາກປະເທດໄທ ແລ້ວບ່າວວົງກະຫາກະເອົາມາແຕ່ອະນຸສິດ ກະຄືຂົນສົ່ງ ທຸກຄົນ. ໄປຈັ່ງໃດກະຝາກໄປກົດໄລກົດແຊ ກົດຕິດຕາມຊ່ອງບ່າວວົງແດ່ເດີ ທຸກຄົນ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປ ທຸກຄົນ. ເບິ່ງເສັ້ນທາງ ທຸກຄົນ ໂອ້ ບໍ່ແມ່ນເລື່ອງງ່າຍເລີຍ. ຈາກເມືອງນອງໄປຫາບ້ານນ້ອງກະປະມານຢູ່ 50 ກິໂລ ທຸກຄົນເອີຍ. ເພາະວ່າບ່າວວົງກະພັກຈຸດນີ້ກ່ອນ ເພື່ອລົດໃຫຍ່ມາ. ເບິ່ງຂີ້ຝຸ່ນ ທຸກຄົນ ເຕັມເລີຍ ມີແຕ່ຂີ້ຝຸ່ນເບິດ. ເອົາ ຈັ່ງໃດທຸກຄົນກະເປັນກຳລັງໃຈໃຫ້ບ່າວວົງ ທຸກຄົນ ກະເດີນທາງພຸ້ນໄປບ້ານພູນໝາກມີ້ ກະຊິໄດ້ພົບພໍ້ນ້ອງຫຼືບໍ່ກະຍັງບໍ່ຮູ້ ທຸກຄົນເອີຍ. ບາງທີກະນ້ອງໄປວຽກໄປງານ ເພາະວ່າໃນເຂດຊົນນະບົດເຂົາເຈົ້າຈະບໍ່ໄດ້ຢູ່ເຮືອນຢູ່ຊານ ທຸກຄົນ. ເສັ້ນທາງ ທຸກຄົນ ເສັ້ນທາງທີ່ຈະເຂົ້າບ້ານພູນໝາກມີ້ ໂອ້ ບໍ່ແມ່ນເລື່ອງງ່າຍເລີຍນີ້. ຖ້າວ່າຝົນຕົກນີ້ກະຊິໄປບໍ່ໄດ້ເດ້ພີ່ນ້ອງເອີຍ ມັນຍາກ. ຖ້າວ່າຝົນຕົກນີ້ ເສັ້ນທາງນີ້ມັນກະຊິມື່ນເລີຍນີ້. ຖ້າຜູ້ໃດບໍ່ເຄີຍໄປນີ້ກະຊິລຳບາກແດ່ ທຸກຄົນເອີຍ ຄັນຍາມຝົນນີ້. ເວົ້າລວມແລ້ວກະຍາມຝົນນີ້ ເຂົາເຈົ້າຈະບໍ່ໄດ້ເດີນທາງເລີຍນະ. ມັນເດີນທາງຍາກ ທຸກຄົນ ເປັນເສັ້ນທາງທີ່ວ່າຂີ້ຕົມແຮງ. ອັນນີ້ກະມັນເປັນດິນແດງ ຖ້າແບບເສັ້ນທາງຄອນກຣີດ ມັນຈະເດີນທາງງ່າຍ ພີ່ນ້ອງ. ນີ້ກະຈະເປັນສວນເຂົາເຈົ້າປູກມັນສຳປະຫຼັງ. ເອົາ ທຸກຄົນ ຕອນນີ້ກະຄືມາຮອດເຮືອນຊານສາວໄປ້ແລ້ວ ທຸກຄົນ. ນີ້ຈະເປັນເຮືອນຊານຂອງສາວໄປ້. ອັນນີ້ກະເຄື່ອງບ່າວວົງມາຮອດແລ້ວ ທຸກຄົນ. ໂອ້ ເພື່ອຊິຮອດມາກະບໍ່ແມ່ນເລື່ອງງ່າຍເລີຍ. ເບິ່ງຂີ້ຝຸ່ນ ທຸກຄົນ ມໍເຕີໄຊບ່າວວົງເບິດນີ້. ໂອ້ ມາພໍ້ສາວສວຍຢູ່ນີ້ເລີຍ. ສະບາຍດີ. ໂດຍ ສະບາຍດີ. ເປັນຈັ່ງໃດຄືວ່າມາຖ້າຢູ່ນີ້? ຖ້າຜູ້ໃດ? ຖ້າ ຮະ? ອ້າຍ. ຖ້າອ້າຍບໍ່? ໂອ້ ທຸກຄົນເອີຍ ມື້ນີ້ກະຄືບັນຍາກາດຢູ່ບ້ານເຈົ້າກະແດດເນາະ ແດດເລີຍ ທຸກຄົນເອີຍ. ມື້ນີ້ນ້ອງວ່າຊິໄປໃສມື້ນີ້? ໄປໄຮ່. ຊິໄປໄຮ່. ໄປເຮັດຫຍັງຢູ່ໄຮ່? ໄປກົນມັນ. ກົນມັນ. ອໍ ຈັກມື້ແລ້ວນ້ອງກົນນະ? ດົນແລ້ວ. ດົນແລ້ວ. ອໍ ກະຄືຊິກົນມັນ ກະກຽມມື້ກິນງະ. ຍັງດົນບໍ່ນ້ອງ ບ້ານເຈົ້ານະ? ຍັງດົນ. ປະມານທິດໜຶ່ງໄດ້ບໍ່? ບໍ່ຮູ້. ອໍ ແຕ່ວ່າຕ້ອງກະກຽມໄວ້. ແມ່ນຫຍັງເຂົາກິນຢູ່ບ້ານເຈົ້ານະ? ກິນງົວບໍ່? ງົວ. ງົວ. ປີກາຍນີ້ຈັກໂຕບ້ານເຈົ້ານະ? ບໍ່ຮູ້. ອໍ ອ້າວ ທຸກຄົນ ມື້ນີ້ກະມາຮອດນ້ອງແລ້ວ ທຸກຄົນ. ມື້ນີ້ນ້ອງຮູ້ບໍ່ວ່າມີຜູ້ໃຫຍ່ໃຈດີຝາກເຄື່ອງມາໃຫ້ນ້ອງ ບໍ່ວ່າຈະເປັນເສື້ອຜ້າ ຫຼືວ່າອີ່ຫຍັງຕ່າງໆ. ຮູ້ບໍ່? ບໍ່ຮູ້ເລີຍ. ອໍ ອ້າຍເພິ່ນບໍ່ໄດ້ແຊັດຫາເຈົ້າບໍ່? ບໍ່. ເອົາ ທຸກຄົນ ມື້ນີ້ກະໃຫ້ເຈົ້າແບກຂຶ້ນເດີ. ແບກໄຫວບໍ່? ຮະ? ໄຫວຢູ່ບໍ່? ບໍ່ໄຫວ. ບໍ່ໄຫວ. ໂອ້ ທຸກຄົນ ມັນໜັກ ມັນກະບໍ່ໜັກປານໃດ ປະມານ 10 ປາຍໂລ ທຸກຄົນ. ດຽວບ່າວວົງກະຊິແກ່ກ່ອນ. ແກ່ເປັນບໍ່ເຈົ້ານະ? ເອົາ ແກ່ດູ. ພໍ່ອີ່ແມ່ເຈົ້າກໍຢູ່ໄຮ່ແຫຼະເນາະ. ຄັນແບບວ່າຄັນບ່າວວົງບໍ່ໄດ້ແຊັດຫານ້ອງ ກໍຄືນ້ອງໄປໄຮ່ອີ່ຫຼີທຸກຄົນເອີຍ. ນ້ອງກໍວ່າຊິໄປຂົນມັນ ເພື່ອກະກຽມໃນມື້ງານ ງານບຸນປະຈຳປີ ກໍເປັນງານບຸນກິນງະທຸກຄົນ ເປັນພາສາບ້ານເຮົາກໍກິນງະເນາະ. ໄດ້ຈັກຄັນລົດແລ້ວ? ຮະ? ສີ່ຄັນ. ສີ່ຄັນ. ເອົາລົດຫຍັງຈະໄປຫັ້ນນະ? ລົດໄຖ? ແມ່ນ. ອໍ ໄວບໍ່? ໄວບໍ່? ເບິ່ງ ຄັນບໍ່ໄວລະ ອ້າຍຊິເອົາຄືນໃຫ້. ເຈົ້າດີໆເດີ ມັນຕົກເດີ. ດຽວທຸກຄົນ ດຽວບ່າວວົງກໍຊິເອົາຄືນກ່ອນ ແຍກໄປນະ. ທຸກຄົນ ຕອນນີ້ບ່າວວົງກະຊິຂຶ້ນໃຫ້ນ້ອງ ເພາະວ່າປະມານ 10 ປາຍໂລ 15 16 ໂລທຸກຄົນ. ນີ້ກໍຈະເປັນເຄື່ອງຜູ້ໃຫຍ່ໃຈດີຈາກຝັ່ງໄທ ກໍບໍ່ຮູ້ວ່າມີຫຍັງແດ່ທຸກຄົນ ກະໃຫ້ສາວໄປເປີດເອງເລີຍ. ບໍ່ສາວໄປ ເຈົ້າກິນເຂົ້າແລ້ວບໍ່ເຈົ້ານະ? ກິນແລ້ວ. ກິນແລ້ວ. ກິນເຂົ້າກັບຫຍັງ? ໜໍ່ໄມ້. ໜໍ່ໄມ້. ອໍ ຍາມນີ້ຄືມີໜໍ່ໄມ້ເນາະ? ບໍ່ມີແລ້ວ. ໜໍ່ໄມ້ເປັນຄໍນະບໍ່? ອໍ ເປັນຈັ່ງໃດ ອັນນີ້ກໍຄືຂອງຝາກຈາກອ້າຍຝັ່ງໄທ ນ້ອງຊິຮັບໄດ້ບໍ່? ຮັບໄດ້. ຊິເອົາອີ່ຫຼີບໍ່ນີ້? ເອົາບໍ່? ເອົາ ທຸກຄົນເອີຍ ມື້ນີ້ກະມາຮອດນ້ອງແລ້ວ ກະບ່າວວົງຊິໃຫ້ນ້ອງເປີດເລີຍ. ເອົາ ແກະເລີຍນ້ອງ. ມີຫຍັງແດ່ຢູ່ໃນນະ? ບ່າວວົງກະບໍ່ຄ່ອຍໄດ້ແກະນະ. ຍັງບໍ່? ມີຫຍັງແດ່ ມາເບິ່ງ. ຫຶ? ເສື້ອ ເສື້ອຜ້າເນາະ. ນີ້ທຸກຄົນເດີ ຊິເອົາບໍ່ແຫຼະ? ຮະ? ເອົາ. ອັນນີ້ເປັນນ້ອງສາວເຈົ້າບໍ່? ໂດຍ. ໂອ້ ຈະຢູ່ກັບນ້ອງສາວເຈົ້ານີ້. ເອົາອອກມາເລີຍ ມີຫຍັງແດ່ຢູ່ນີ້? ໂອ້ ເຄື່ອງຫຼາຍເນາະ ເສື້ອຜ້າ. ດີໃຈແຮງ. ດີໃຈແຮງບໍ່? ໂດຍ. ອັນນີ້ມັນຫຍັງອັນນີ້? ບໍ່ຮູ້. ບໍ່ຮູ້. ແມ່ນ. ເຈົ້າກິນໄດ້ບໍ່ນີ້ນະ? ຮະ? ເຈົ້າເຄີຍກິນບໍ່ນີ້? ບໍ່ເຄີຍ. ບໍ່ເຄີຍ. ໂອ້ ທຸກຄົນເອີຍ ສາວໄປວ່າບໍ່ເຄີຍກິນເດີ ນ້ຳປາ ນ້ຳປາມາແຕ່ຝັ່ງໄທນີ້ ນ້ຳປາໝຶກ. ເຄື່ອງຂອງກະຫຼາຍ. ອັນນີ້ເດ້ ແມ່ນຫຍັງນີ້? ຖ້ວຍ. ຖ້ວຍ. ແມ່ນຫຍັງອີກ? ເສື້ອ. ເປັນໂສ້ງເນາະ ນັ້ນເນາະ. ໂດຍ. ປາ ອັນນີ້ໃຫຍ່ເລີຍ. ຜ້າຫົ່ມບໍ່? ຫຶ? ເສື້ອ. ເສື້ອກັນໜາວ. ແມ່ນຫຍັງນີ້? ອັນນີ້ແມ່ນຫຍັງອັນນີ້? ຮະ? ເບິ່ງທຸກຄົນ. ແປ້ງ. ແປ້ງບໍ່ນີ້ນະ? ແປ້ງຫຼືວ່າ ອັນນ່າ ເກືອບໍ່ທຸກຄົນ? ກະບໍ່ ວົງກະບໍ່ຮູ້ຄືກັນໃດ໋. ມັນເປັນແປ້ງບໍ່? ແປ້ງນົວບໍ່? ໜ້າຈະແມ່ນແປ້ງນົວມັ້ງ. ແມ່ນຫຍັງແດ່? ປາກະປ໋ອງເນາະ ສາວນ້ອຍເນາະ. ປາກະປ໋ອງກະປະມານສ່ຳນີ້ແຫຼະ. ອັນນີ້ແມ່ນຫຍັງນີ້? ໝີ່ໄວໆ. ເອີ ໄວໆ ທຸກຄົນ. ໝໍ້. ໝໍ້ຫຍັງອັນນີ້? ນີ້ແມ່ນຫຍັງອັນນີ້? ບໍ່ຮູ້ກັນ ເອົາແກະເບິ່ງເອົາ. ເພາະວ່າອ້າຍເພິ່ນວ່າສະໄພໃຫ້ນ້ອງແດ່ເດີ ຍາມໜາວໆນີ້. ບໍ່ວົງກໍບໍ່ຮູ້ແຫຼະ ບໍ່ໄດ້ແກະ. ເສື້ອ. ໂອ້ ເປັນເສື້ອເນາະ. ອັນນີ້ກໍເປັນເສື້ອອີກພີ່ນ້ອງເອີຍ. ເບິ່ງນີ້ ໂອ້ ພໍດີເລີຍ ຍາມໜາວໆນີ້ທຸກຄົນເອີຍ. ເພາະວ່າອ້າຍເພິ່ນກໍເປັນຫ່ວງເຈົ້າ. ໝົດບໍ່? ໝົດແລ້ວເນາະ. ແກະເບິ່ງໝໍ້ນີ້ ເປັນແບບໃດ? ເຈົ້າແກະເບິ່ງ ລອງແກະເບິ່ງໝໍ້. ໝໍຫຍັງນີ້? ຮະ? ໝໍຫຍັງບໍ່? ດຽວທຸກຄົນເອີຍ ບໍ່ວົງກໍບໍ່ ແບບວ່າຂ້ອຍກໍບໍ່ເຄີຍ ມີຖ້ວຍພ້ອມເນາະ ອ້າຍເພິ່ນເອົາໄວ້ຢູ່ຖ້ວຍພ້ອມ. ເຮັດຈັ່ງໃດອັນນີ້ ຮະ? ອໍ ອັນນີ້ເປັນ ອັນນີ້ເປັນໝໍ້ເຮັດກິນເນາະ. ໝົດແລ້ວຢູ່ຫັ້ນນະ? ໝົດແລ້ວ. ໂອ້ ສ່ຳນັ້ນເນາະ. ເອົ້າ ອັນນີ້ກໍແນວໂກບມັນ ຄືຊິແມ່ນແບບຈັ່ງຊີ້ແຫຼະທຸກຄົນເອີຍ. ນີ້ຄືຊິແມ່ນແບບນີ້ບໍ່? ກໍບໍ່ຮູ້ຄືກັນ. ອ້າຍເພິ່ນຝາກມາ ຖ້ວຍນີ້ເນາະ. ຖ້ວຍຈັກໃບລະ? ເບິ່ງດູ. ຫ້າ ຫ້າໃບ. ຢູ່ຫັ້ນເດ້ ແກະເບິ່ງຢູ່ຫັ້ນ. ອັນນີ້ບໍ່ແມ່ນຖ້ວຍ ຈານ ອັນນີ້ ເປັນຈານພີ່ນ້ອງເອີຍ. ອ້າຍເພິ່ນຝາກມາຈານ ຫ້າໃບ ແລ້ວກໍມາເບິ່ງ ອັນນີ້ຄືຊິແມ່ນຖ້ວຍແຫຼະນີ້ນະ. ເຈົ້າຊື່ຈັ່ງໃດລະ? ນາດມືໃໝ່ ຮະ? ໄປ ຮະ? ໄປ ອາໄປອີກ ເຈົ້າກໍໄດ້. ອ້າວ ແມ່ນບໍ່ສະໄປ? ອາໄປຊື່ນ້ອງເຈົ້ານະ. ໄປ ໄປ ເຈົ້າພັດສະໄປ ໄປບໍ່? ໄປ ໂອ້ຍ ມັນຍາກອີ່ຫຼີທຸກຄົນ. ອັນນີ້ຄືສາວໄປ ນ້ອງໄປ ອັນນີ້ກໍຄືສາວໄປ ສາວໄປ. ໂອ້ຍ ຍາກ ຊື່ຂອງນ້ອງເຈົ້າກັບເຈົ້ານີ້ຄືບໍ່ຕັ້ງຊື່ດີໆ. ຫຍັງອີກອັນນະ? ບ່ວງ ບ່ວງ. ໂອ້ ບ່ວງ ພີ່ນ້ອງເອີຍ ອັນນີ້ກໍຈະເປັນບ່ວງ. ມີຫຍັງອີກນະ? ຖ້ວຍ ຖ້ວຍ ສອງ ເທົ່າໃດ? ສາມ ຫ້າ ຫ້າໃບເນາະ. ໂອ້ໂຫ ທຸກຄົນ ເອົາໄວ້ຢູ່ນີ້ເລີຍນີ້. ເກັດອັນນີ້ເຈົ້າຊິຖິ້ມບໍ່ ຫຼືວ່າຊິເອົາໄວ້? ເອົາໄວ້ ເອົາໄວ້. ເຈົ້າຊິເອົາໄວ້ເຮັດຫຍັງເກັດນີ້? ໃສ່ເຄື່ອງນີ້? ໂດຍ ອໍ ຄິດວ່າຊິຖິ້ມທຸກຄົນເອີຍ. ເບິ່ງນີ້ ເຄື່ອງຂອງນີ້ຫຼາກຫຼາຍເລີຍທຸກຄົນເອີຍ. ນີ້ ບໍ່ວ່າຈະເປັນເສື້ອຜ້າ ເສື້ອກັນໜາວທຸກຄົນ ແລ້ວກະໝີ່ໄວໆ. ເຈົ້າເຄີຍກິນບໍ່ໝີ່ນີ້ນະ? ບໍ່ເຄີຍ. ເຄີຍຢູ່ບໍ່? ເຄີຍກິນບໍ່ເຈົ້ານະ? ບໍ່ເຄີຍ. ອັນນີ້ເດ້ ເຄີຍກິນປາກະປ໋ອງ? ເຄີຍ ເຄີຍເນາະ. ຢູ່ບ້ານເຮົາມີບໍ່? ສາມແມ່ຄົວນີ້ມີບໍ່? ບໍ່ມີ ບໍ່ມີເນາະ. ມີແຕ່ມາແຕ່ຝັ່ງໄທເລີຍພີ່ນ້ອງເອີຍ. ເກັດອັນນີ້ກະນ້ອງວ່າຊິເອົາໄວ້ອີກ. ໂອ້ຍ ເອົາ ທຸກຄົນເອີຍ ມື້ນີ້ກະມາຮອດມືນ້ອງແລ້ວເດີ. ມື້ນີ້ກະມາຮອດມືນ້ອງແລ້ວ. ອັນນີ້ຄືນ້ຳຫຍັງອັນນີ້ ເຈົ້າຮູ້ບໍ່? ບໍ່ຮູ້. ນ້ຳປາໃສ່ກັບແຈ່ວ ຫຼືວ່າເຮົາຂົ້ວຊີ້ນ. ເວລາເຮົາຂົ້ວຊີ້ນ ເຮົາກໍໃສ່ເກືອໜ້ອຍໜຶ່ງ ແລ້ວກໍໃສ່ນ້ຳໂຕນີ້ພ້ອມ. ດຽວໃຫ້ເຈົ້າຕຳລອງເບິ່ງເດີ ຕຳແຈ່ວເດີ ແລ້ວມາໃສ່ໂຕນີ້. ຢູ່ໃສແຫຼະ? ມີສາມກວດເນາະ. ໃສ? ອໍ ອັນນີ້ກະແຜ່ເຊັດໂຕ. ເບິ່ງ ເອົາອອກເບິ່ງນີ້. ເຈົ້າບໍ່ມີແຜ່ເຊັດໂຕບໍ່ເຈົ້ານະ? ຫຶ? ພໍດີບໍ່? ພໍດີ. ດີໃຈນຳນ້ອງທຸກຄົນ ດີໃຈນຳນ້ອງ ເພາະວ່ານ້ອງກະວ່າບໍ່ມີຊົງເສື້ອອີ່ຫຼີເນາະ. ອັນນີ້ຄືຊົງ ແຕ່ອັນນີ້ລະຄືຈັກແມ່ນຫຍັງອັນນີ້ພີ່ນ້ອງເອີຍ. ຜົງນົວບໍ່? ບໍ່ວົງກໍບໍ່ຮູ້ຄືກັນໄດ໋ ອັນນີ້ນະ ບໍ່ເຄີຍເຫັນເລີຍພີ່ນ້ອງເອີຍ. ເພາະວ່າຂອງມາແຕ່ຝັ່ງໄທບໍ່ຄືຂອງຢູ່ລາວ. ຖ້າວ່າເປັນແປ້ງນົວນີ້ ເຮົາກໍຈະເຫັນແບບຊັດເຈນແລ້ວນະ. ອັນນີ້ຍັງບໍ່ຮູ້ ດຽວຊິຖາມໃໝ່ກ່ອນ. ວ່າຊະໄປເຄື່ອງນີ້ນະ ນ້ອງຊິໃຫ້ຜູ້ໃດ ອີ່ພໍ່ ຫຼືວ່າອີ່ແມ່? ພໍ່ອີ່ແມ່ ໃຫ້ພໍ່ອີ່ແມ່. ອໍ ແຕ່ວ່າອີ່ພໍ່ອີ່ແມ່ເຈົ້າກໍບໍ່ໄດ້ຢູ່ເຮືອນເນາະ ມື້ນີ້ເນາະ. ດຽວຕອນແລງກະນ້ອງກະຊິໄດ້ໃຫ້ອີ່ພໍ່ອີ່ແມ່ທຸກຄົນເອີຍ. ເປັນຈັ່ງໃດສາວໄປ ຫຼັງຈາກໄດ້ຂອງແລ້ວ? ດີໃຈ ດີໃຈແຮງເນາະ. ເຄີຍມີບໍ່ຄົນທີ່ວ່າມາໃຫ້ເຈົ້າແບບນີ້? ບໍ່ເຄີຍ ບໍ່ເຄີຍເລີຍ. ເທື່ອນີ້ກໍເປັນຄັ້ງແລກເລີຍ. ໂດຍ ອໍ ເສື້ອຜ້າຂອງນ້ອງນະຈັກພື້ນ? ສີ່ຫ້າພື້ນ ສີ່ຫ້າພື້ນ ທັງເສື້ອກັນໜາວພ້ອມ ແລ້ວກະເສື້ອແຂນສັ້ນ. ອໍ ທຸກຄົນເອີຍ ຈັ່ງໃດກະດີໃຈນຳເດີ. ເຄື່ອງຈຳພວກນີ້ກະແບ່ງໃຫ້ອີ່ພໍ່ອີ່ແມ່ແດ່ ຖ້າວ່າໂຕໃດມັນພໍດີນະ. ໂອ ກະບໍ່ໄດ້ເບິ່ງດອກວ່າໂຕໃດມັນນ້ອຍ ໂຕໃດມັນໃຫຍ່ນະ ມີແຕ່ແກະມາເບິ່ງຢູ່ໃນເມືອງນະ ແລ້ວກະມາຮອດນີ້ກະໃຫ້ນ້ອງແກະເອງເລີຍທຸກຄົນເອີຍ. ນີ້ ອັນນີ້ກະນ້ອງກະຊິກິນປາກະປ໋ອງແລ້ວຈັກໜ້ອຍ ບໍ່ມີອາຫານກິນເນາະ. ຊິໄປໃຫ້ແມ່ເຈົ້າເລີຍບໍ່? ໂດຍ ເນາະ ຊິອອກສວນບໍ່ເຈົ້ານັ້ນນະ? ເອົາ ຈັ່ງໃດກະຂອບໃຈຜູ້ໃຫຍ່ໃຈດີແດ່. ຂອບໃຈຜູ້ໃຫຍ່ໃຈດີ ຈາກປະເທດໄທ ຈາກປະເທດໄທ. ຂໍໃຫ້ອ້າຍຢູ່ດີມີແຮງເດີ ຂໍໃຫ້ອ້າຍຢູ່ດີມີແຮງເດີ. ຈັ່ງໃດ ປາດຖະໜາສິ່ງໃດ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ໄດ້ສິ່ງນັ້ນ. ໃຫ້ອ້າຍອາຍຸໝັ້ນຂວັນຍືນເດີ ໃຫ້ອ້າຍອາຍຸໝັ້ນຂວັນຍືນເດີ. ຈັ່ງໃດກະຂໍຂອບໃຈທຸກຄົນເດີ. ນ້ອງກະເວົ້າບໍ່ເປັນເນາະ ສາວໄປເນາະ. ໂດຍ ນ້ອງກະເວົ້າພາສາລາວບໍ່ຄ່ອຍເປັນທຸກຄົນ ແຕ່ຈັ່ງໃດກະຊິສອນນ້ອງ ເພາະວ່ານ້ອງຮຽນຢູ່ ປໍໃດ? ບໍ່ໄດ້ຮຽນເລີຍ. ອໍ ທຸກຄົນເອີຍ ແຕ່ວ່ານ້ອງກໍເວົ້າແບບວ່າສ່ຳນີ້ທຸກຄົນ ເວົ້າໄດ້ສ່ຳນີ້ກໍຖືວ່າເກັ່ງແລ້ວ. ນ້ອງໄປຮຽນມາແຕ່ໃສ ຄືເວົ້າພາສາລາວໄດ້ສ່ຳນີ້? ຮະ? ຮຽນຢູ່ໃນໂທລະສັບ. ໂອ້ ທຸກຄົນເອີຍ ຖ້າໂທລະສັບກໍສາມາດຊ່ວຍໄດ້ຢ່າງໃດຢ່າງໜຶ່ງທຸກຄົນເອີຍ. ຖ້າວ່າເຮົາຮຽນນຳໂຊຊຽວກໍອາດຊິໄດ້ແດ່. ແຕ່ວ່າມື້ນີ້ກໍບໍ່ວົງກໍຂໍຂອບໃຈອ້າຍເພິ່ນຫຼາຍທຸກຄົນ ຜູ້ໃຫຍ່ໃຈດີຈາກປະເທດໄທ ທີ່ເພິ່ນເຫັນນ້ອງ ແລ້ວກະເອັນດູນ້ອງ ເຫັນນ້ອງບໍ່ມີຖ້ວຍທຸກຄົນ ບໍ່ມີຖ້ວຍ ແລ້ວກະບໍ່ມີບ່ວງ ອ້າຍກໍເລີຍຊື້ໃຫ້ຕາມທີ່ອ້າຍເຮັດໄດ້ ແລ້ວກະບໍ່ວົງເຮັດສ່ຳທີ່ວ່າບໍ່ວົງເຮັດໄດ້ທຸກຄົນເອີຍ. ກະມື້ນີ້ກະພາກພູມໃຈຫຼາຍທີ່ເຫັນນ້ອງມີຄວາມສຸກ. ເປັນຈັ່ງໃດສາວໄປ ເຈົ້າຄືບໍ່ໄດ້ຍິ້ມເລີຍເຈົ້ານະ? ຄືບໍ່ໄດ້ຍິ້ມເລີຍເຈົ້ານະ? ດີໃຈນະ. ດີໃຈບໍ່? ດີໃຈແລ້ວຈົນບໍ່ຢາກຍິ້ມເລີຍເນາະ. ໂອ້ຍ ທຸກຄົນເອີຍ ກະເຄື່ອງຈຳພວກນີ້ກະໃຫ້ພໍ່ເດີ ໃຫ້ພໍ່ແລ້ວກະໃຫ້ແມ່ເຈົ້າຕອນແລງ. ບໍ່ສາວໄປ ສົມມຸດວ່າອ້າຍໄປໃຫ້ຂອງເຈົ້າແລ້ວ ກະຄືອ້າຍເພິ່ນວ່າ ຫຼັງຈາກໃຫ້ຂອງແລ້ວ ມື້ໜ້າກະອ້າຍວ່າຊິໃຫ້ອີກ ເຈົ້າຈັ່ງຊິເອົາບໍ່? ອໍ ສົມມຸດວ່າອ້າຍເພິ່ນກະຊິໄປຢ້ຽມຢາມເຈົ້າ ຊິໄປທ່ຽວໃນເຮືອນເຈົ້ານີ້ກະໄປໄດ້ບໍ່? ໄປໄດ້ ໄປໄດ້ເນາະ. ອີ່ຫຼີບໍ່ນ້ອງ? ບໍ່ໄດ້ສ້າງຄອນເທັນ ໄປໄດ້ເນາະ. ອີ່ພໍ່ອີ່ແມ່ເຈົ້າເດ ເຈົ້າຊິວ່າຈັ່ງໃດ? ພໍ່ແມ່ ໃຫ້ໄປ. ອໍ ບໍ່ໄດ້ວ່າບໍ່ ລູກເຂີຍມາແລ້ວເດີແມ່ເດີ? ບໍ່ແມ່ນຈັ່ງຊັ້ນບໍ່? ມາຢ້ຽມມາຢາມໄດ້ເນາະ. ເຖິງວ່ານ້ອງຊິບໍ່ມີອີ່ຫຍັງທຸກຄົນ ແຕ່ວ່ານ້ອງກໍໃຈດີ ເວລາທີມງານເຮົາມາກໍນ້ອງແບບຍໍພາເຂົ້າທຸກຄົນ ເຖິງຊິບໍ່ມີອາຫານຫຍັງກິນກໍນ້ອງກໍຍໍພາເຂົ້າ ຖ້າວ່າມີແຈ່ວກໍນ້ອງກໍໄດ້ຍໍແຈ່ວໃຫ້ກິນ ຄືທຸກຄົນໄດ້ເຫັນແລ້ວທຸກຄົນເດີ. ແບບວ່າສາວໆເຂດນີ້ກໍໃຈດີທຸກຄົນ ບ້ານໂພນອຸມີນີ້ນະ. ເອົາ ນ້ອງເອີຍ ເຈົ້າຊິເຮັດຈັ່ງໃດນີ້? ຊິເອົາໄວ້ຢູ່ໃສນີ້? ເອົາໄວ້ຢູ່ນີ້ເລີຍ ໄວ້ຢູ່ໃນເກດຄືນ. ອໍ ເອົາ ບັດນີ້ເກັບເລີຍ. ເອົາຕົວນັ້ນອອກກ່ອນ. ອັນນີ້ຄືໝໍ້ ນ້ອງກໍຊິໄດ້ເກັບຄືນທຸກຄົນເດີ ເພາະວ່າເກັດນີ້ນ້ອງວ່າຖິ້ມບໍ່ໄດ້ ຊິເອົາໄວ້ເຄື່ອງຂອງຄືເກົ່າ. ເອົາ ອົາໄວ້ບາດນີ້ ບາດນີ້ກໍຊິໄດ້ເສື້ອຜ້າແລ້ວເນາະ. ໄປເທື່ອນັ້ນກໍຄືຊິແມ່ນຊຸດນີ້ບໍ່? ຊຸດນີ້ບໍ່ເຈົ້າໃສ່ຕອນນັ້ນນະ? ຊຸດນີ້. ອໍ ເຈົ້າຊິເລືອກເອົາຕົວໃດເຈົ້າຊິນຸ່ງນີ້? ຮະ? ຕົວໃດກໍເອົາ. ຕົວໃດກໍເອົາ. ອັນນີ້ມັນຫຍັງ? ອັນນີ້ໂສ້ງເນາະ. ໂດຍ. ເປັນໂສ້ງທຸກຄົນເດີ. ອັນນີ້ແຫຼະ ຈັກແມ່ນຫຍັງ ຄືແປ້ງນົວບໍ່? ອັນນີ້ກໍຍັງບໍ່ຮູ້ຄືກັນເດ້ນີ້ນະ. ນ້ຳໜັກກະໂລໜຶ່ງທຸກຄົນ 1 ກິໂລ. ເອົາ ອັນນີ້ໃຫ້ເຈົ້າລອງນຸ່ງເບິ່ງນີ້ ອອກເບິ່ງ ອອກມາໂລດ ແລ້ວກໍລອງນຸ່ງເບິ່ງ. ຄັນມັນບໍ່ອຸ່ນນີ້ກໍຄືສົ່ງໃຫ້ອ້າຍເດີ. ໂອ້ໂຫ ງາມເລີຍນະ. ງາມບໍ່? ງາມເລີຍເນາະ ຕົວນີ້ເດ້. ນຸ່ງເບິ່ງເອົາ ພໍດີບໍ່ເຈົ້ານະ? ຫຼືວ່າມັນໃຫຍ່? ດີນະ. ພໍດີບໍ່? ນຸ່ງເບິ່ງເອົາ ນຸ່ງເບິ່ງກ່ອນ. ດຽວທຸກຄົນ ໃຫ້ນ້ອງລອງເສື້ອໃໝ່ກ່ອນ ເພາະວ່າມັນກະຊິຮອດລະດູໜາວແລ້ວພີ່ນ້ອງ. ໂອ້ ມັນໜາເລີຍນີ້ ບອກເລີຍ ເຄື່ອງມາແຕ່ຝັ່ງໄທນີ້ກະຄືດີເລີຍ. ນ້ອງລອງເບິ່ງ ມື້ນີ້ກະນ້ອງກະຄືຊິດີໃຈແຮງທຸກຄົນເລີຍ ເພາະວ່າກະມີຜູ້ໃຫຍ່ໃຈດີຈາກຝັ່ງໄທທີ່ເພິ່ນຝາກຂອງມາໃຫ້. ໂອ້ໂຫ ຈັ່ງໃດ ພໍດີ? ພໍດີ. ເອີຍ ພໍດີອຸ່ນເລີຍເນາະ. ໂດຍ. ອຸ່ນບໍ່? ອຸ່ນ. ອຸ່ນອີ່ຫຼີທຸກຄົນເລີຍ. ເບິ່ງແບບເສື້ອຜ້າມັນໜາ. ໄປເອົາໄວ້ເລີຍຖ້ວຍນີ້. ເຈົ້າຊິເອົາໄວ້ບ່ອນໃດຖ້ວຍເຈົ້ານີ້? ຮະ? ຊິເອົາໄວ້ຢູ່ໃສ? ໄວ້ຢູ່ນີ້. ອັນນີ້ກໍຈະເປັນຖ້ວຍ ແລ້ວກະມີຈານພ້ອມ. ເອົາໄວ້ຢູ່ນີ້. ມື້ແລງນ້ອງກະວ່າຊິໃຫ້ອີ່ພໍ່ອີ່ແມ່ທຸກຄົນເດີ ວ່າຊິມອບໃຫ້ອີ່ພໍ່ອີ່ແມ່. ອັນນີ້ກະແກະແລ້ວກະຊີມລອງເບິ່ງເດີ ມັນແມ່ນແປ້ງນົວຫຼືວ່າ ແມ່ນແປ້ງນົວຫຼືວ່າເກືອ ບ່າວວົງກໍບໍ່ຮູ້ຄືກັນທຸກຄົນເດີ ເພາະວ່າມັນແຕກຕ່າງຫຼາຍຈາກຂອງຝັ່ງລາວນະ ຂອງຝັ່ງໄທ. ຮຽບຮ້ອຍບັດນີ້.